ສະບາຍດີ, ພວກເຮົາແມ່ນບໍລິສັດມ່ວນດາວ ຜູ້ໃຫ້ບໍລິການດ້ານການແຕ່ງງານກັບຜູ້ຊາຍເກົາຫຼີຢ່າງມືອາຊີບ. ກ່ອນອື່ນ, ຖ້າທ່ານຕ້ອງການປຶກສາ ຫຼື ມີຄຳຖາມກ່ຽວກັບການແຕ່ງງານກັບຜູ້ຊາຍເກົາຫຼີ, ສາມາດຕິດຕໍ່ຜ່ານເຟສບຸກ ເມັດເຊັນເຈີ ມ່ວນດາວໄດ້. ພວກເຮົາຈະບອກ ແລະ ອະທິບາຍຢ່າງລະອຽດກ່ຽວກັບວິທີການທີ່ຄົນລາວເດີນທາງໂດຍເຄື່ອງບິນຈາກສະໜາມບິນສາກົນວັດໄຕໃນປະເທດລາວ ໄປຍັງສະໜາມບິນສາກົນອິນຊອນໃນປະເທດເກົາຫຼີ ພ້ອມກັບອະທິບາຍຂັ້ນຕອນການເຂົ້າປະເທດຢ່າງລະອຽດ. ເພື່ອເຂົ້າປະເທດເກົາຫຼີໂດຍເຄື່ອງບິນ ຈະຕ້ອງກວດເບິ່ງເວລາອອກເດີນທາງຂອງເຄື່ອງບິນ ແລະ ຄວນໄປຮອດສະໜາມບິນວັດໄຕຢ່າງຊ້າສຸດກ່ອນເວລາອອກເດີນທາງ 2 ຊົ່ວໂມງ. ເມື່ອໄປຮອດສະໜາມບິນວັດໄຕແລ້ວ, ໃຫ້ເບິ່ງອາຄານສະໜາມບິນດ້ານໜ້າ. ດ້ານຂວາແມ່ນເຂດຖ້ຽວບິນພາຍໃນປະເທດ, ກາງແມ່ນເຂດຂາອອກຂອງຖ້ຽວບິນສາກົນ ແລະ ດ້ານຊ້າຍແມ່ນເຂດຂາເຂົ້າຂອງຖ້ຽວບິນສາກົນ. ໝາຍເຫດການເຊັກອິນ ຫຼື ຮັບປີ້ເຄື່ອງບິນ ທີ່ສະໜາມບິນວັດໄຕ, ການເຊັກອິນຈະຢູ່ຊັ້ນໜຶ່ງ. ດັ່ງນັ້ນ, ເພື່ອຂຶ້ນເຄື່ອງບິນໄປປະເທດເກົາຫຼີ, ທ່ານຄວນເຂົ້າສະໜາມບິນວັດໄຕຜ່ານປະຕູເຂົ້າກາງ ທີ່ເປັນເຂດຂາອອກຂອງຖ້ຽວບິນສາກົນ ແລະ ເຂົ້າໄປທີ່ຊັ້ນໜຶ່ງຂອງສະໜາມບິນ. ເມື່ອໄປຮອດສະໜາມບິນ, ກ່ອນອື່ນຄວນກວດເບິ່ງເວລາອອກເດີນທາງຂອງເຄື່ອງບິນ, ຊື່ສາຍການບິນ ແລະ ຈຸດໝາຍປາຍທາງ. ຫຼັງຈາກນັ້ນ, ໃຫ້ເບິ່ງປ້າຍຈໍສະແດງຂໍ້ມູນພາຍໃນສະໜາມບິນ ເພື່ອກວດເບິ່ງແຖວຮັບບໍລິການເຊັກອິນ ຫຼືວ່າເຄົາເຕີເຊັກອິນ. ປົກກະຕິແລ້ວ, ການເຊັກອິນຈະເລີ່ມກ່ອນເວລາອອກເດີນທາງປະມານ 2 ຊົ່ວໂມງ. ເມື່ອການເຊັກອິນ 2 ຊົ່ວໂມງກ່ອນອອກເດີນທາງ, ໃຫ້ໄປທີ່ເຄົາເຕີທີ່ເໝາະສົມ ແລ້ວຍື່ນພາສະປອດ ແລະ ວີຊາຂອງທ່ານ ເພື່ອໃຫ້ພະນັກງານສາຍການບິນກຳນົດບ່ອນນັ່ງໃຫ້ທ່ານ ແລະ ຮັບກະເປົາເດີນທາງທີ່ທ່ານເຊັກອິນໄວ້. ເມື່ອການເຊັກອິນຜ່ານແລ້ວ, ຈະໄປກວດກາສຳພາລະພາຍໃນມືທີ່ສູນການກວດອອກຈາກປະເທດຊັ້ນສອງຂອງສະໜາມບິນວັດໄຕ, ແລ້ວພະນັກງານທີ່ກວດພາສະປອດ ແລະ ວີຊາ ທີ່ແຖວກວດອອກຈາກປະເທດ. ເມື່ອການກວດອອກຈາກປະເທດທີ່ແຖວກວດອອກຈາກສະໜາມບິນສາກົນວັດໄຕຜ່ານແລ້ວ, ຄວນເບິ່ງປະຕູຂຶ້ນເຄື່ອງບິນ ແລ້ວລໍຖ້າຈົນເວລາຂຶ້ນເຄື່ອງບິນ ແລ້ວຂຶ້ນເຄື່ອງບິນຕາມຄຳແນະນຳຂອງພະນັກງານຖ້ຽວບິນ. ໃນປີ້ຍົນມີການລະບຸປະຕູຂຶ້ນເຄື່ອງບິນ, ເວລາຂຶ້ນເຄື່ອງບິນ ແລະ ບ່ອນນັ່ງ. ຄວນເບິ່ງປີ້ຍົນແລ້ວໄປຫາປະຕູຂຶ້ນເຄື່ອງບິນ ແລະ ບ່ອນນັ່ງຂອງຕົນ. ຫຼັງຈາກການບິນເລີ່ມດຳເນີນ ແລະ ເຄື່ອງບິນເຂົ້າສູ່ເສັ້ນທາງທີ່ປອດໄພແລ້ວ, ພະນັກງານຕ້ອນຮັບບົນເຄື່ອງບິນຈະແຈກແວັບຟອມແຈ້ງເຂົ້າປະເທດເກົາຫຼີໃຫ້. ເພື່ອຂຽນແວັບຟອມແຈ້ງເຂົ້າປະເທດເກົາຫຼີ, ຄວນກຽມບິກໄປນຳ ຫຼື ຂໍຢືມບິກຈາກພະນັກງານບົນເຄື່ອງບິນເພື່ອຂຽນແວັບຟອມ. ນອກຈາກນັ້ນ, ຄວນຈື່ທີ່ຢູ່ ແລະ ເບີໂທລະສັບຂອງສາມີເກົາຫຼີໄວ້ລ່ວງໜ້າ. ຖ້າບໍ່ໄດ້ຂຽນແວັບຟອມແຈ້ງເຂົ້າປະເທດເກົາຫຼີບົນເຄື່ອງບິນ, ເມື່ອໄປຮອດດ່ານກວດຄົນເຂົ້າເມືອງອາດຈະຕ້ອງລໍຖ້າດົນ ເນື່ອງຈາກມີຜູ້ໂດຍສານຈຳນວນຫຼາຍ. ດັ່ງນັ້ນ, ຄວນຂຽນແວັບຟອມແຈ້ງເຂົ້າປະເທດເກົາຫຼີບົນເຄື່ອງບິນໃຫ້ຮຽບຮ້ອຍ. ເມື່ອເຄື່ອງບິນມາຮອດປະເທດເກົາຫຼີ, ໃຫ້ເດີນຕາມຜູ້ໂດຍສານຄົນອື່ນໆທີ່ຢູ່ໃນເຄື່ອງບິນລຳດຽວກັນໄປພ້ອມກັນໂດຍທົ່ວໄປ, ນອກເສຍຈາກເຄື່ອງບິນຂອງພີເວີແອແລ້ວ, ໃຫ້ເດີນຕາມທາງໄປຂ້າງໜ້າຕົງໆຢ່າງດຽວກໍຈະໄປຮອດໄດ້. ໃນຂະນະທີ່ເດີນຕາມທາງໄປຂ້າງໜ້າ, ຖ້າເຫັນປ້າຍທີ່ຂຽນວ່າ ພູດິນພິຊິພົດຊື ໃຫ້ເດີນຕາມລູກສອນທີ່ຂຽນຢູ່ໃນປ້າຍນັ້ນ. ເມື່ອເດີນຕາມໄປຈະເຫັນຈຸດກວດຄົນເຂົ້າເມືອງຂອງເກົາຫຼີ. ໃນຈຸດນັ້ນໃຫ້ຢືນຕໍ່ແຖວລໍຖ້າ ແລະ ເມື່ອເຖິງຄິວຂອງຕົວເອງ ໃຫ້ຍື່ນພາສປອດ ແລະ ວີຊາໃຫ້ເຈົ້າໜ້າທີ່ກວດຄົນເຂົ້າເມືອງເພື່ອກວດສອບ. ຫຼັງຈາກຜ່ານການກວດຄົນເຂົ້າເມືອງຂອງປະເທດເກົາຫຼີແລ້ວ ແລະ ເດີນອອກມາທາງອອກ ຈະເຫັນກະດານປະກາດຂໍ້ມູນ. ກະດານນີ້ແມ່ນກະດານທີ່ໃຊ້ເພື່ອແຈ້ງໝາຍເລກສາຍພານຮັບກະເປົາ ສຳລັບກະເປົາທີ່ຝາກໄວ້. ໃນກະດານປະກາດນັ້ນ ໃຫ້ກວດເບິ່ງເວລາມາຮອດ, ໝາຍເລກຖ້ຽວບິນ ແລະ ສະຖານທີ່ອອກເດີນທາງຂອງເຄື່ອງບິນທີ່ທ່ານບິນ ເພື່ອກວດເບິ່ງໝາຍເລກສາຍພານກະເປົາ. ຫຼັງຈາກນັ້ນລົງໄປຊັ້ນໜຶ່ງ ແລະ ໄປຫາໝາຍເລກນັ້ນເພື່ອຮັບກະເປົາຂອງທ່ານ. ໄປຮອດປະຕູກັນການຂົນສົ່ງທີ່ມີໝາຍເລກນັ້ນ ແລ້ວລໍຖ້າກັບການອອກມາຂອງກະເປົາທີ່ທ່ານໄດ້ຝາກໄວ້ເມື່ອເຊັກອິນທີ່ສະໜາມບິນສາກົນວັດໄຕ ຈົນກະເປົາຂອງທ່ານອອກມາແລ້ວ. ຫາກະເປົາຂອງທ່ານແລ້ວອອກຈາກຫ້ອງຮັບຜູ້ເຂົ້າຂອງສະໜາມບິນອິນຊອນ. ໝາຍເຫດ ສະໜາມບິນອິນຊອນມີໄວຟາຍຟຣີ. ເມື່ອອອກຈາກຫ້ອງຮັບຜູ້ໂດຍສານຂາເຂົ້າຂອງສະໜາມບິນອິນຊອນ ເພື່ອທ່ານຈະພົບກັນງ່າຍ, ຄວນສົ່ງຂໍ້ຄວາມແຈ້ງໝາຍເລກປະຕູທາງເຂົ້າໃຫ້ຄົນມາຮັບ. ໝາຍເລກປະຕູທາງເຂົ້າຖືກຂຽນເປັນອັກສອນພາສາອັງກິດ. ຂໍໃຫ້ທ່ານເລີ່ມຕົ້ນຊີວິດໃນເກົາຫຼີຢ່າງມ່ວນ ແລະ ມີຄວາມສຸກ ແລະ ບໍລິສັດມ່ວນລາວຂອງພວກເຮົາຂໍອວຍພອນໃຫ້ທ່ານເດີນທາງດ້ວຍຄວາມປອດໄພ. ຂໍຂອບໃຈ.